ບົດຝຶກຫັດວິຊາແສງເລຂາ ຂໍ້ທີ 40 ແກ້ວຕາເສືອ. ຄຳຖາມ, ເພິ່ນວາງວັດຖຸ AB ຢູ່ຕໍ່ໜ້າແກ້ວຕາເສືອສຸມແສງ ເຊິ່ງມີໄລຍະສຸມເທົ່າກັບ 20 ຊັງຕີ. ຈົ່ງຊອກຫາທີ່ຕັ້ງຂອງວັດຖຸ ຖ້າວ່າ ກ ຮູບຈິງໃຫຍ່ກວ່າວັດຖຸ 2/5 ເທົ່າ, ຂ ຮູບຈິງນ້ອຍກວ່າວັດຖຸ 3/5 ເທົ່າ, ຄ ຮູບລວງໃຫຍ່ກວ່າວັດຖຸສາມເທົ່າ. ແກ້ ເພິ່ນໃຫ້ F ເທົ່າກັບ 20 ຊັງຕີແມັດ. ກ S ເທົ່າກັບເທົ່າໃດ ເມື່ອ S ຂີດເທົ່າກັບ 2/5 S? ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ S ບວກ ໜຶ່ງສ່ວນ S ຂີດ ແທນຄ່າຈະໄດ້ ໜຶ່ງສ່ວນ 20 ເທົ່າກັບ ໜຶ່ງສ່ວນໃຫ້ S ບວກໃຫ້ ໜຶ່ງສ່ວນໃຫ້ ສອງສ່ວນໃຫ້ 5 S ຄິດໄລ່ອອກມາ S ເທົ່າກັບ 70 ຊັງຕີແມັດ. ຂ ຊອກຫາ S ເທົ່າກັບເທົ່າໃດ ເມື່ອ S ຂີດເທົ່າກັບ 3/5 S? ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ S ບວກ ໜຶ່ງສ່ວນ S ຂີດ ແທນຄ່າໃສ່ ຈະໄດ້ ໜຶ່ງສ່ວນໃຫ້ 20 ເທົ່າກັບ ໜຶ່ງສ່ວນໃຫ້ S ບວກ ໜຶ່ງສ່ວນໃຫ້ 3/5 ສ່ວນ 5 S ເນາະ. ຄິດໄລ່ອອກມາຈະໄດ້ S ເທົ່າກັບ 32 ຊັງຕີແມັດ. ຄ ຊອກຫາ S ເທົ່າກັບເທົ່າໃດ ເມື່ອ S ຂີດເທົ່າກັບ ລົບ 3 S? ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ S ບວກ ໜຶ່ງສ່ວນ S ຂີດ ແທນຄ່າໃສ່ ຈະໄດ້ ໜຶ່ງສ່ວນໃຫ້ 20 ເທົ່າກັບ ໜຶ່ງສ່ວນໃຫ້ S ບວກ ໜຶ່ງສ່ວນໃຫ້ລົບ 3 S ຈະໄດ້ S ເທົ່າກັບ 13.3 ຊັງຕີແມັດ.